ໃນຕອນເຊົ້າວັນທີ 15 ກໍລະກົດທີ່ຜ່ານມານີ້ ຢູ່ທີ່ຫໍປະຊຸມກຸ່ມເສດຖະກິດເມືອງປາກກະດິງ ແຂວງບໍລິຄຳໄຊ ໄດ້ຈັດພິທີໂຄສະນາປາຖະກະຖາເລົ່າມູນເຊື້ອ 4 ວັນ ທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດ. ໃຫ້ກຽດຂຶ້ນປາຖະກະຖາໂດຍທ່ານ ແກ້ວ ວົງທອງ ກົມມະແສງ ປະທານຄະນະກຳມະການປົກຄອງເມືອງປາກກະດິງ ພ້ອມດ້ວຍຄະນະ, ໂດຍມີພະນັກງານການນຳຫຼັກແຫຼ່ງ ພ້ອມດ້ວຍພະນັກງານວິຊາການ ສະຫະພັນແມ່ຍິງບ້ານ, ພະນັກງານອາວຸໂສບຳນານ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ ອ້ອມຂ້າງເມືອງ ເຂົ້າຮ່ວມຮັບຟັງທັງໝົດ 108 ສະຫາຍ, ຍິງ 72 ສະຫາຍ. ໃນເບື້ອງຕົ້ນຂອງພິທີຍັງໄດ້ຮັບຊົມການສະແດງສິລະປະສອງລາຍການ ຈາກສະຫະພັນແມ່ຍິງບ້ານນ້ຳເດື່ອ ແລະ ບ້ານປາກກະດິງເໜືອ. ທ່ານ ແກ້ວ ວົງທອງ ກົມມະແສງ ປະທານຄະນະກຳມະການປົກຄອງເມືອງປາກກະດິງ ໄດ້ເປັນກຽດຂຶ້ນປາຖະກະຖາວັນຄ້າຍວັນເກີດທ່ານປະທານ ສຸພານຸວົງ ຄົບຮອບ 117 ປີ 13 ກໍລະກົດ 1909 ຫາ 13 ກໍລະກົດ 2026 ໂດຍໄດ້ຍົກໃຫ້ເຫັນຄຸນງາມຄວາມດີຂອງປະທານ ສຸພານຸວົງ ແມ່ນເປັນຜູ້ນຳທີ່ມີຄວາມຈົງຮັກພັກດີຕໍ່ອຸດົມການປະຕິວັດຢ່າງແຂງແຮງ, ຕໍ່ສູ້ຢ່າງກ້າແກ່ນ ພິລະອາດຫານ, ຍາມໃດກໍໄດ້ຍົກສູງສະຕິລະບຽບວິໄນຕໍ່ການຈັດຕັ້ງ, ນັບຖືໝູ່ຄະນະ, ເອື້ອເຟື້ອຮັກແພງມິດສະຫາຍຢ່າງຈິງໃຈ, ດຳລົງຊີວິດຢ່າງຊື່ສັດ, ສຸດຈະລິດ ແລະ ລຽບງ່າຍ. ປະທານ ສຸພານຸວົງ ແມ່ນປັນຍາຊົນຜູ້ຍິ່ງໃຫຍ່ໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ. ພ້ອມດຽວກັນນີ້, ທ່ານກໍໄດ້ສືບຕໍ່ເປັນກຽດປາຖະກະຖາວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ 20 ກໍລະກົດ 1955 ຫາ 20 ກໍລະກົດ 2026 ເປັນເອກະສານທີສອງ ແລະ ໃນໂອກາດດຽວກັນ, ທ່ານນາງ ພຽງໃຈ ມໍລະຄາສຸກ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ກໍໄດ້ຂຶ້ນປາຖະກະຖາບັນຍາຍວັນເຊັນສົນທິສັນຍາມິດຕະພາບການຮ່ວມມືລາວ-ຫວຽດນາມຄົບຮອບ 49 ປີ 18 ກໍລະກົດ 1977 ຫາ 18 ກໍລະກົດ 2026 ແລະ ປາຖະກະຖາວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ 5 ກັນຍາ 1962 ຫາ 5 ກັນຍາ 2026 ຕື່ມອີກ. ໃນຕອນທ້າຍກໍຍັງໄດ້ມີພິທີມອບທຸງສາຍ 3 ດີໃຫ້ສະມາຊິກແມ່ຍິງເມືອງປາກກະດິງທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດຂໍ້ແຂ່ງຂັນແມ່ຍິງ 3 ດີຂອງສະຫະພັນແມ່ຍິງລາວໃນໄລຍະຜ່ານມາ, ພ້ອມທັງໄດ້ມອບໃບຍ້ອງຍໍໃຫ້ໜ່ວຍຮາກຖານແມ່ຍິງອ້ອມຂ້າງເມືອງ ແລະ ໜ່ວຍຮາກຖານແມ່ຍິງບ້ານ ແລະ ມອບໃບຍ້ອງຍໍໃຫ້ຜູ້ສະໜັບສະໜູນອຸປະກອນຫ້ອງການແມ່ຍິງ, ມອບຂອງຂວັນໃຫ້ແກ່ພະນັກງານບຳນານເພດຍິງ ເພື່ອເປັນການອວຍພອນ ແລະ ສະແດງເຖິງຄວາມຮູ້ບຸນຄຸນຊົມເຊີຍຕໍ່ການເຄື່ອນໄຫວວຽກງານຂອງອ້າຍນ້ອງແມ່ຍິງ ໃນການສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄັ້ງນີ້ ໃຫ້ໄດ້ເປັນຂະບວນການຟົດຟື້ນ ເຕັມປ່ຽມໄປດ້ວຍຄວາມໝາຍຄວາມສຳຄັນ.